ຮັລໂຫຼ ເຈົ້າ ເຈົ້າ ສະບາຍດີ. ນີ້ແມ່ນເບີອ້າຍທີ່ຊິຂາຍໄມ້ຢູ່ບໍ່ນີ້ ອ້າຍເອີຍ? ແມ່ນແລ້ວ ແມ່ນແລ້ວ. ອ້າຍລະຊິຂາຍເທົ່າໃດ? ເຮົາວ່າຊິຂາຍໂລລະແສນສອງແສນນີ້ແຫຼະ. ແລ້ວອ້າຍຊິເອົາບໍ່? ແລ້ວອ້າຍຊິຂາຍຫຼາຍປານໃດນີ້? ອ້າຍຫວຽດວ່າຈະຊື້ເມືອເມືອງຫວຽດ ແລ້ວອ້າຍຊິຂາຍໂລເທົ່າໃດ? ໂລລະແສນກໍໄດ້. ອັນຖ້າໂລລະແສນນີ້ ອ້າຍຫວຽດເອົາໝົດເດ້. ອ້າຍຫວຽດຊິເອົາເມືອເມືອງຫວຽດເດ້. ຕອນນີ້ເຮົາກຳລັງຫົດນ້ຳມັນຢູ່. ແລ້ວອ້າຍຫົດນ້ຳບໍ່ໄດ້ເດ້ ຈາກໂລໜຶ່ງມັນກໍເປັນ 2 ໂລເດ້ອ້າຍເອີຍ. ແລ້ວອ້າຍຫວຽດຊິເອົາເມືອເມືອງຫວຽດນີ້ ອ້າຍຫວຽດນີ້ດຸບໄດ໋. ເອົາແລ້ວໝໍນີ້ ບໍ່ຫົດຜັກກູກໍຕາຍຕົວະນີ້. ເອົາແລ້ວ ບໍ່ແມ່ນອ້າຍທີ່ຊິຂາຍໄມ້ຂະຍຸງບໍ່? ໄມ້ຂະຍຸງຂະຍິງຢູ່ໃສ? ກູຊິຂາຍຜັກນີ້. ເອົາແລ້ວ ເຮົາຂໍໂທດເດີອ້າຍເດີ ແລ້ວເຮົາໂທເບີຜິດແທ້ ດູເບິ່ງຈາກຊົງແລ້ວນີ້ ອ້າຍໜ້າຈະບໍ່ແມ່ນແລ້ວ. ອັນນີ້ບໍ່ແມ່ນເບີສ່ຽວໄຕ້ບໍ່ນີ້? ບໍ່ແມ່ນ ບໍ່ແມ່ນ ນີ້ເບີບ່າວກີປຸຍນີ້ ບໍ່ແມ່ນເບີບ່າວໄຕ້ດອກ. ໂອ້ ແລ້ວເຮົາໂທຜິດແລ້ວ ຂໍໂທດຫຼາຍໆເດີອ້າຍເອີຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ແລ້ວອ້າຍຈະບໍ່ຊື້ບໍ່ຜັກເຮົາ? ໂຫໂພດ ຫາມຶງເອີຍ ວ່າແຕ່ຄົນຈະມາຊື້ຜັກຊ່ອຍ ມາຊື້ໄມ້ຂະຍຸງອີ່ສັງອີກ ໝໍນີ້ ເກີນໄປດອກຫົວໜ້າ.